ນື່ອງຈາກຝົນຕົກໜັກຕິດຕໍ່ກັນຫຼາຍວັນ, ນັບຕັ້ງແຕ່ວັນທີ 6 ກັນຍາ 2019 ທີ່ຜ່ານມາ, ໄດ້ເຮັດໃຫ້ລະດັບແມ່ນ້ຳຫຼາຍສາຍເພີ່ມຂຶ້ນຢ່າງຕໍ່ເນື່ອງ, ອາທິ ສາຍນ້ຳເຊບັ້ງໄຟ, ສາຍນ້ຳເຊ, ສາຍນ້ຳຍົມ ແລະ ສາຍນ້ຳສາຂາຫຼາຍສາຂາໃນ 10 ຕົວເມືອງຂອງແຂວງຄຳມ່ວນ ໄດ້ໄຫຼໂຮມເຂົ້າກັນຢ່າງຫຼວງຫຼາຍ, ເຊິ່ງເຮັດໃຫ້ 17 ໝູ່ບ້ານໄດ້ຮັບຜົນກະທົບໄພພິບັດນ້ຳຖ້ວມ, ໃນນັ້ນມີ 2,431 ຄອບຄົວໄດ້ຮັບຜົນກະທົບໂດຍກົງ. ເນື້ອທີ່ການກະເສດ 1,396 ເຮັກຕາໄດ້ຮັບຄວາມເສຍຫາຍ. ໂຮງຮຽນປະຖົມ ແລະ ມັດທະຍົມຫຼາຍແຫ່ງໄດ້ຢຸດການຮຽນການສອນຊົ່ວຄາວ. ໃນນັ້ນມີໂຮງຮຽນປະຖົມຫົກແຫ່ງໄດ້ຮັບຜົນກະທົບໂດຍກົງ, ນ້ຳຖ້ວມຂຶ້ນຮອດຫຼັງຄາແລ້ວເນາະ. ເຊິ່ງໜ່ວຍງານພາກລັດໄດ້ລະດົມກຳລັງຊ່ວຍເຫຼືອເບື້ອງຕົ້ນ, ນຳໂດຍທ່ານປະທານຄະນະປ້ອງກັນ ແລະ ຄວບຄຸມໄພພິບັດແຂວງຄຳມ່ວນ ພ້ອມດ້ວຍຄະນະໄດ້ລົງຢ້ຽມຢາມປະຊາຊົນເມືອງຍົມມະລາດ ນະທີ່ຈຸດພັກເຊົາຊົ່ວຄາວ ແລະ ພ້ອມກັນນັ້ນໄດ້ມອບນ້ຳດື່ມ, ເຂົ້າສານ, ອາຫານແຫ້ງ ແລະ ເຄື່ອງໃຊ້ທີ່ຈຳເປັນຈຳນວນໜຶ່ງ ເພື່ອບັນເທົາທຸກໃຫ້ກັບພໍ່ແມ່ປະຊາຊົນຜູ້ປະສົບໄພແລ້ວ. ແລະ ຄາດວ່າມວນນ້ຳຈະຍັງສືບຕໍ່ສູງຂຶ້ນເລື້ອຍໆ, ສະນັ້ນຈຶ່ງຝາກເຕືອນມາຍັງພໍ່ແມ່ປະຊາຊົນທີ່ຢູ່ໃກ້ແຄມນ້ຳ ຫຼື ລຽບແຄມຕາຝັ່ງນ້ຳ ໃຫ້ມີສະຕິລະວັງຕົວຕື່ມອີກ. ລາຍງານສະຖານະການໃນວັນທີ 8 ກັນຍາ 2019 ໂດຍ ບ່າວຫຼ້າ, ອີງຕາມຂໍ້ມູນຈາກເພຈຄຳມ່ວນທີວີ ສື່ຂ່າວສານອອນລາຍປະຈຳແຂວງຄຳມ່ວນ. ອັບເດດຂ່າວເຫດບ້ານການເມືອງກັບບ່າວຫຼ້າ ໂດຍການກົດຕິດຕາມ ຫຼື ກົດ Subscribe ແລະ ກົດກະດິ່ງແຈ້ງເຕືອນ ເພື່ອທີ່ຈະບໍ່ພາດຫຼາກຫຼາຍຄອນເທັນທີ່ໜ້າສົນໃຈໄປກັບບ່າວຫຼ້າ.